ເນາະ ເລິກດື່ນ ທ່ຽງຄືນຫາກະພາກັນເຄຍກັນຈົດໄລ່ເບິ່ງເນາະ ຈັກຊິເບິດບໍ່ເບິດພີ່ນ້ອງເອີຍ ຫຼືວ່າຈັກຊິຍັງຂາດຍັງເຂີນ ຍັງບາງເທື່ອອາດຈະຫຼົງຈະລືມ ຍັງບໍ່ທັນໄດ້ຈົດໃສ່ແດ່ກະແມ່ນ ຫຼືວ່າຈັ່ງໃດກະ ເອົ້າ ຫຼືວ່າກະຂໍໂທດຂໍອະໄພພີ່ນ້ອງ ຖ້າຍັງບໍ່ທັນເອີ້ນຊື່ເອີ້ນສຽງເນາະ ຖ້າຜິດຖ້າພາດປະການໃດກະຂໍໂທດຂໍອະໄພ. ນີ້ແຫຼະພີ່ນ້ອງເອີຍເນາະ ລົງມາອຸ່ນຕູ້ແມ່ເພິ່ນໄດ້ສອງຄືນແລ້ວເນາະ ຕູ້ແມ່ເພິ່ນກະນອນພີ່ນ້ອງເອີຍ ສະຫຼົບແລ້ວ. ດຽວມີແຕ່ບໍ່ລົບກວນລາວ ໃຫ້ລາວຫຼັບລາວນອນກ່ອນຊະພີ່ນ້ອງເອີຍ. ມື້ນີ້ທາງອາວທາງອາເພິ່ນບໍ່ໄດ້ມາອຸ່ນນຳມື້ນີ້ ເພາະວ່າເພິ່ນກະຍາກວຽກວ່າຊັ້ນ ນອນໄຮ່ນອນນາ ຜູ້ບາງຄົນກະໄດ້ ເພິ່ນກະເລີຍມາອຸ່ນຄືນດຽວມື້ຄືນ. ມື້ນີ້ກະມີແຕ່ພວກເຮົານີ້ແຫຼະພີ່ນ້ອງເອີຍເນາະ ທາງນ້ອງຊາຍກະເມືອຊ່ອຍວຽກເຮືອນບຸນ ເມືອພຸ້ນແຫຼະພີ່ນ້ອງເອີຍ ອັນອົດອຸ່ນຢູ່ພຸ້ນທາງນັ້ນເນາະ. ກະຍັງມີແຕ່ທາງອັນນ່ານ້ອງໃພ້ເພິ່ນເນາະ ຢູ່ກັນສ່ຳນີ້ບາດນີ້ພີ່ນ້ອງເອີຍ ເນາະ. ເອົາ ຊະເນາະ ກ່ອນອື່ນພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພີ່ນ້ອງເອີຍເນາະ ສະບາຍດີໝູ່ເພື່ອນກັນໝົດສູ່ຄູ່ສູ່ຄົນເດີເນາະ. ເອົາ ພີ່ນ້ອງເອີຍ ກ່ອນຊິເຂົ້າເລື່ອງເຂົ້າລາວ ເຮົາກະມີເລື່ອງມີລາວຢາກມາບອກໜ້ອຍໜຶ່ງເນາະ ພໍດີວ່າຖືກເລກພີ່ນ້ອງເອີຍເນາະ ຖືກເລກ ເພາະວ່າບ່າວຈັນຊື້ອາຍຸຕູ້ພໍ່ເນາະ ມີຜູ້ໃດແດ່ເດ້ຖືກພີ່ນ້ອງເອີຍ ເລກອາຍຸເພິ່ນນັ້ນ 52 52 ແລ້ວກະມັນເປັນເລກມ້ານະ ບ້ານເຮົາເອີ້ນພີ່ນ້ອງ ເລກນາມສັດນະ ເລກມ້າ ມັນຊິມີຢູ່ສາມປ່ອງເນາະ 12 52 92 ບັງເອີນວ່າອອກ ບັງເອີນວ່າອອກ 92 ວ່າບ່າວຈັນກະເລີຍໄດ້ຢູ່ເນາະ ໜ້ອຍໜຶ່ງພີ່ນ້ອງເອີຍ ພໍໄດ້ຊື້ຂອງຢູ່ຂອງກິນສູ່ນ້ອງໆເນາະ ກະບໍ່ຫຼວງບໍ່ຫຼາຍດອກ ເພາະວ່າບໍ່ໄດ້ຊື້ຫຼາຍ ເພາະວ່າກະຫຍຸ້ງໆກັບວຽກກັບງານແດ່ ກັບເງິນກັບຄຳ ບັດອອກຫຼາຍແດ່ ກະເລີຍບໍ່ໄດ້ຄ່ອຍຊື້ຫຼາຍບາດນີ້. ອັນນີ້ບໍ່ແມ່ນ ນຶກວ່າອັນນີ້ນະ ມັນຫຼາຍໂພດເນາະ ຖືກເລກໃສໄດ້ 4-5 ລ້ານນີ້ ຖືກເລກຫັ້ນນະ. ແມ່ນ ວ່ານີ້ນະ ເງິນຖືກເລກຊີ້ແລ້ວ ແມ່ນ ໄດ້ເງິນ ໄດ້ຢູ່ພີ່ນ້ອງ ໄດ້ 4 ລ້ານເນາະ ໄດ້ເງິນ 4 ລ້ານ ຖືກເລກຫັ້ນນະ ເພາະວ່າຊື້ບໍ່ໄດ້ຫຼາຍ. 4 ລ້ານນີ້ເປັນເງິນບາດເທົ່າໃດ? ເງິນບາດກະປະມານ 5,000 ບໍ່ 5,000 6,000 ນີ້ຈັກເນາະ ໄດ້ຢູ່ ໄລ່ເບິ່ງ 4 ລ້ານ 6,000 5,800 5,900 ປະມານນັ້ນແຫຼະພີ່ນ້ອງເອີຍເນາະ ກະໄດ້ໝານ ບໍ່ຄິດວ່າຊິຖືກດອກ ອັນນີ້ກະຊື້ເບິ່ງວ່າ ບໍ່ຄິດວ່າເພິ່ນຊິໃຫ້ເລກເນາະ. ອາຍຸພໍ່ພີ່ນ້ອງເອີຍ ອອກອາຍຸພໍ່ເດີ ເລກນາມສັດເນາະ ເລກມ້າວ່າຊັ້ນ ຊື້ເບິດນາມກະໄດ້ຖືກເບິດເນາະ. ນັ້ນແຫຼະພີ່ນ້ອງເອີຍເນາະ ກະ ໂອ້ຍ ເພິ່ນຊິແມ່ນຢາກໃຫ້ລູກໆເນາະ ຕອບແທນລູກໆຄືນບໍ່ ຫຼືວ່າແນວໃດພີ່ນ້ອງເອີຍ. ກະຖືກເລັກໆນ້ອຍໆນີ້ແຫຼະເນາະ ເອົ້າ ກະຖືວ່າຖືກນຳຢູ່ບໍ່ເນາະ. ບ່າວຈັນກະເວົ້າເບິດມື້ໄດ໋ ມື້ນີ້ກະໄດ້ ໃນຄລິບໃດກະເວົ້າເບິດ ໃນອອກໄປປ່າຊ້າຕອນເຊົ້າກະເວົ້າເນາະ 52 52 ແຕ່ວ່າຖ້າເປັນເລກຝັ່ງໄທເພິ່ນບໍ່ໄດ້ເອີ້ນມ້າ ແມ່ນ ບາງຄົນ ບາດ 52 ເລີຍຊິ ບາງຄົນບາດຊື້ແຕ່ 52 62 ເນາະ. ບໍ່ໄດ້ຊື້ເປັນເລກລວມແບບນີ້ເດ້ເນາະ. ຖ້າເປັນອັນນ່າ ທາງລາວເຮົານີ້ເພິ່ນຊິຊື້ເບິດ ເປັນນາມເນາະ. ເປັນນາມສັດ. ເອົາ ຄຳວ່າໄດ້ຈັ່ງໃດກໍສາທຸບຸນນຳຫຼາຍໆເນາະ ໂຊກໝານນຳກັນເດີຊະເດີ. ເອົາ ມີແຕ່ວ່າມື້ນີ້ທາງບ່າວຈັນກະມາອົບອຸ່ນຄືນທີສອງ ພີ່ນ້ອງເອີຍ ພ້ອມກັບລາຍຊື່ເນາະ ຜູ້ທີ່ຮ່ວມສົມທົບທຶນ ສົມທົບການທຳບຸນເນາະ ກິນທານ ພີ່ນ້ອງເອີຍ ກິນທານນຳ ພໍ່ແຂກເພິ່ນ ນຳພໍ່ບຸນມາ ພີ່ນ້ອງເອີຍເນາະ ຮ່ວມທຳບຸນຄັ້ງສຸດທ້າຍນຳຕູ້ພໍ່ວ່າຊັ້ນຊະ. ໂດຍສະເພາະທາງບ່າວຈັນອັນນີ້ເນາະ ພີ່ນ້ອງເນາະ ນ້ອງໆກໍຕ່າງຫາກ ແລ້ວກໍບ້ານເມືອງອີກຕ່າງຫາກເນາະ. ກໍຊິມາອ່ານສະເພາະແມ່ ເອື້ອຍເນາະ ຫຼືວ່າພີ່ ຫຼືວ່າພໍ່ ພີ່ນ້ອງເອີຍ ແລ້ວກະດວງຕາເນາະ ແລ້ວກະພີ່ຝັ່ງໄທ ອ້າຍເອື້ອຍໃຈດີທັງເບິດເລີຍ ຜ່ານມາທາງຊ່ອງຂອງບ່າວຈັນເນາະ ພີ່ນ້ອງເນາະ. ກະມີຕາມນີ້ພີ່ນ້ອງເອີຍເນາະ. ຜູ້ທີໜຶ່ງເນາະ ກໍຕ້ອງຂໍຂອບອົກຂອບໃຈ ຂອບພະຄຸນທາງແມ່ຮັກ ພີ່ນ້ອງເອີຍເນາະ ທີ່ເພິ່ນອຸ້ມຊູທາງຄອບຄົວຂອງເຮົາໂດຍຕະຫຼອດມານີ້ແຫຼະເນາະ. ນັ້ນກໍຄືແມ່ຄຳຕຸ້ຍ ພໍ່ບຸນລ້ຽງ ພີ່ນ້ອງເອີຍເນາະ ເພິ່ນຮ່ວມສົມທົບມາ ຮ່ວມທຳບຸນມາ 500 ເນາະ 500 ຫຼຽນ ພີ່ນ້ອງເອີຍ ມາຮ່ວມກິນທານນຳ ໃນການຊື້ຂອງຢູ່ຂອງກິນນີ້ແຫຼະເນາະ ເອົາຊື້ຫີບຊື້ໂລງນີ້ແຫຼະ ພີ່ນ້ອງ. ບ່າວຈັນກໍເອີ້ນສົມທົບທຳບຸນມາເນາະ ຮ່ວມທຳບຸນ 500 ພີ່ນ້ອງເອີຍ. ແລ້ວກະຜູ້ທີສອງເນາະ ເປັນເອື້ອຍໃຈດີ ພີ່ນ້ອງເອີຍເນາະ ເພິ່ນວ່າບໍ່ເຄີຍໃຫ້ນຳຢູທູບເບີທ່ານໃດຈັກເທື່ອ ເພິ່ນວ່າເນາະ ເຫັນທາງພວກເຮົານີ້ແຫຼະວ່າຊັ້ນ ອົດນ້ຳຕານຳບໍ່ຢູ່ ເຫັນແລ້ວກະນ້ຳຕາໄຫຼນຳຕາມວ່າຊັ້ນ ພີ່ນ້ອງເອີຍເນາະ. ນັ້ນກໍຄືເອື້ອຍດາວເນາະ ເອື້ອຍດາວ ພັນທະນາດາດາເນາະ ພັນທະດາດາເນາະ ເອື້ອຍດາວ ພັນທະດາດາ ເພິ່ນຮ່ວມກິນທານນຳພໍ່ 200 ພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ຍ ວ່າຊັ້ນເນາະ ເສຍໃຈນຳຫຼາຍໆ ເບິ່ງແລ້ວກະອົດໄຫ້ນຳບໍ່ໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ເອື້ອຍເພິ່ນກະ ເອົາ ສາທຸເນາະ ເອື້ອຍເດີເນາະ ຂອບອົກຂອບໃຈ ຂອບພະຄຸນເອື້ອຍຫຼາຍໆ ທີ່ວ່າເຫັນຄລິບພວກເຮົາ ແລ້ວກະຄິດອີ່ຕົນສົງສານທາງຄອບຄົວວ່າຊັ້ນຊະ ກະຮ່ວມທຳບຸນນຳເນາະ ກະ 200 ເພິ່ນຮ່ວມສົມທົບມາ ພີ່ນ້ອງເອີຍເນາະ. ກະບ່າວຈັນກະເອົາເປັນຊື່ພວກນີ້ແຫຼະເນາະ ໂຕະເຕັງນຳມື້ນີ້ແຫຼະ ພີ່ນ້ອງເອີຍ ນ້ຳໃນເນາະ ທີ່ວ່າ ຫີບໂລງມູນນິທິກະ 15 ລ້ານ ຍັງບໍ່ທັນໄດ້ຈ່າຍເພິ່ນເນາະ. ຂອບພະຄຸນເອື້ອຍຫຼາຍໆເດີເນາະ ທີ່ຮ່ວມກິນທານນຳຕູ້ພໍ່ເນາະ ຄັ້ງສຸດທ້າຍ ພີ່ນ້ອງເອີຍ. ແລ້ວກະຜູ້ທີສາມນີ້ເປັນແມ່ພະປະຈຳຊ່ອງບ່າວຈັນໂດຍຕະຫຼອດມາ ພີ່ນ້ອງ ນັ້ນກໍຄືແມ່ວັນ ສຸລິເພັດເນາະ ເພິ່ນຢູ່ທາງຝຣັ່ງເສດພຸ້ນແຫຼະ ພີ່ນ້ອງເອີຍ. ເພິ່ນກະ ໂອ້ຍ ວ່າຊັ້ນ ຮ່ວມເສຍໃຈນຳ ແມ່ເພິ່ນຕົກໃຈເດ້ ພີ່ນ້ອງເອີຍ. ບໍ່ໄດ້ຄິດ ເພິ່ນບໍ່ຄິດຊ້ຳວ່າພໍ່ຢູ່ຫັ້ນນະ ຊິແມ່ນເພິ່ນບໍ່ໄດ້ເບິ່ງຄລິບພວກເຮົາ. ອ້າວ ວ່າຊັ້ນ ພໍ່ວ່າພໍ່ເສຍ ຄືບໍ່ເຫັນປິ່ນປົວ ເພິ່ນວ່າເນາະ. ແຕ່ວ່າພໍ່ເສຍ ຄືວ່າເວົ້າວ່າອອກມາແຕ່ຄຸກວ່າຊັ້ນນະ. ເພິ່ນຍັງບໍ່ທັນໄດ້ເບິ່ງຄລິບພວກເຮົາ ຕິດຕາມພວກເຮົາ ໂຕທີ່ວ່າກັບຕູ້ພໍ່ນີ້ກໍບໍ່ຄ່ອຍໄດ້ເຂົ້າຄລິບເຂົ້າຫຍັງກັບພວກເຮົາປານໃດເນາະ. ເພາະວ່າມາແຕ່ລະເທື່ອເພິ່ນກະພຸ້ນແຫຼະ ໄປນຳຮົ້ວນຳສວນເພິ່ນພຸ້ນນະ ພີ່ນ້ອງເອີຍ. ແມ່ເພິ່ນວ່າ ໂອ້ ເຫັນແລ້ວກໍຕົກອົກຕົກໃຈເນາະ. ນັ້ນແຫຼະ ເພິ່ນກໍຮ່ວມທຳບຸນມານຳພໍ່ 150 ພີ່ນ້ອງເອີຍເນາະ. ຮ່ວມກິນທານນຳເດີ ເພິ່ນວ່າ ພີ່ນ້ອງເອີຍ. ແລ້ວກະແມ່ບຸນມີເນາະ ແມ່ບຸນມີນີ້ ເພິ່ນສົ່ງມາມື້ເຊົ້ານີ້ ພີ່ນ້ອງເອີຍເນາະ. ກະຍັງເອົາເງິນບໍ່ໄດ້ ເພາະວ່າເພິ່ນຂຽນຕາມມັນເຟສບຸກເນາະ ຊຶ່ງມັນຕ່າງກັບອັນບັດປະຈຳໂຕ ມັນບໍ່ຕົງກັນ. ດຽວແມ່ເພິ່ນວ່າຊິອັນໄປປ່ຽນໃຫ້ໃໝ່ຢູ່ວ່າຊັ້ນ ພີ່ນ້ອງເອີຍ. ບ່າວຈັນກໍຊິປ່ຽນຄືກັນເນາະ ເພາະວ່າໂຕນີ້ນະ ຕັ້ງແຕ່ກ່ອນນະ ຕັ້ງເຟສອັນໂຕພາສາອັງກິດນີ້ ຕັ້ງເພື່ອຢາກ ນີ້ແຫຼະພີ່ນ້ອງເອີຍ ເພື່ອຢາກຈີບແມ່ນ້ອງເຊີ ອີ່ຫຼີໃດ໋ ບໍ່ຮູ້ບໍ່? ອີ່ຫຼີ ແຕ່ກີ້ນະຍັງບໍ່ທັນໄດ້ຈັກຄຳຫຼິ້ນເຟສຫຼິ້ນລາຍ ເຟສຫຍັງນີ້ມັນຍັງບໍ່ມີ ມີແຕ່ວັອດແອັບອັນດຽວແຕ່ກີ້. ຈີບແມ່ນ້ອງເຊີແລ້ວກະເຫັນວ່າເພິ່ນນັ້ນຫຼິ້ນເຟສວ່າຊັ້ນ ເພິ່ນເປັນເດັກເທບເດ້ພີ່ນ້ອງເອີຍ ເພິ່ນຢູ່ກຸງເທບມາກ່ອນ. ອາຈານກໍເລີຍເອົາໄປຕັ້ງເນາະ ຕັ້ງກໍແບບວ່າຂຽນແບບວ່າ ຕາມຊື່ທີ່ເຂົ້າໂຮງຮຽນ ບຸນຈັນນະ ບຸນຈັນ ມາລິໄຊ. ກໍບໍ່ໄດ້ປ່ຽນເລີຍພີ່ນ້ອງເອີຍເນາະ ສ້າງມາກໍເພື່ອຢາກເຂົ້າໄປສ່ອງ ເຂົ້າໄປເບິ່ງໄປຫຍັງແຕ່ກີ້ຫັ້ນແຫຼະເນາະ ຈີບເພິ່ນແລກໆ ກໍເລີຍຍັງບໍ່ທັນປ່ຽນ ກໍບໍ່ຕົງກັບອັນບັດປະຈຳໂຕບາດນີ້. ດຽວ ບັດປະຈຳໂຕນັ້ນຈັນຊື່ໆ ຈັນ ມາລືໄຊເນາະ ບໍ່ມີບຸນນະ. ກໍແຈ້ງພີ່ແຈ້ງນ້ອງເພິ່ນວ່າ ຖ້າມີພີ່ນ້ອງເພິ່ນຢາກມາເຮັດອີ່ຫຍັງກັບສະພານບຸນນຳເຈົ້າຫັ້ນແຫຼະ ແມ່ນ ໃຫ້ ໃຫ້ຖາມກ່ອນເນາະ ທີ່ອາຈານຊິຂຽນໄປໃຫ້. ຫຼາຍເທື່ອຢູ່ພີ່ນ້ອງເອີຍ ມີພໍ່ແມ່ຫຼາຍຄົນຢູ່ ເພິ່ນເຫັນແລ້ວກໍເພິ່ນສົ່ງມາເລີຍນະເນາະ ເພິ່ນບໍ່ໄດ້ຖາມ ເພິ່ນກໍຖືວ່າ ແລ້ວກໍຕ້ອງໄດ້ໄປປ່ຽນຊື່ອີກເນາະ. ນີ້ກໍຂໍໂທດຂໍອະໄພ ດຽວອາຈານຊິເຂົ້າໄປປ່ຽນໃນເຟສບຸກອີກເນາະ ໃຫ້ມັນເປັນອັນນ່າ ຈັນ ມາລີໄຊ ແລ້ວກັນພີ່ນ້ອງເອີຍ ຕົງກັນເນາະ ໃຫ້ມັນຕົງກັນເນາະ ມັນຈັ່ງສະບາຍ. ນັ້ນແຫຼະ ແລ້ວກໍມື້ນີ້ກໍແມ່ເພິ່ນຮ່ວມກິນທານນຳພໍ່ 50 ພີ່ນ້ອງເອີຍເນາະ. ກໍຂໍຂອບໃຈແມ່ຫຼາຍໆເດີ ແມ່ບຸນມີ ພີ່ນ້ອງເອີຍເນາະ ທີ່ວ່າຮ່ວມຊ່ວຍສົມທົບເຮືອນນ້ອງຫົວເນາະ ຈົນແລ້ວຈົນທົ່ວນັ້ນກໍໄດ້ພີ່ນ້ອງເອີຍ. ແມ່ເພິ່ນກໍບໍ່ແມ່ນວ່າຊ່ອຍແຕ່ທາງເຮົາເນາະ. ແລ້ວກໍຜູ້ຕໍ່ມາພີ່ນ້ອງເອີຍ ກໍນີ້ກໍ ໂອ້ ພໍ່ເພິ່ນກໍຊ່ອຍຫຼາຍຄົນຢູ່ ໂດຍສະເພາະນ້ອງສອນເນາະ ນັ້ນກໍຄືພໍ່ອິນທິສອນ ຊື່ເພິ່ນເນາະ. ເພິ່ນຮ່ວມກິນທານນຳພໍ່ແຂກ 200 ພີ່ນ້ອງເອີຍ. ເພິ່ນກໍ ໂອ້ຍ ວ່າຊັ້ນ ເສຍໃຈນຳລູກໆຫຼາຍໆ ວ່າຊັ້ນເນາະ ເຮັດຈັ່ງໃດ ມີແຕ່ຄຳປອບອົກປອບໃຈ ແຕ່ລະຄົນກໍໄດ້ ພີ່ນ້ອງເອີຍເນາະ. ກໍຂອບພະຄຸນຫຼາຍໆເດີເນາະ ຂອບອົກຂອບໃຈທາງພໍ່ອິນທິສອນຫຼາຍໆເນາະ. ແລ້ວກະຜູ້ຕໍ່ມາເນາະ ເປັນພໍ່ ພໍ່ຜູ້ນີ້ນີ້ກະ ທີ່ວ່າຜູ້ເກົ່າແກ່ກະແມ່ນ ພີ່ນ້ອງເອີຍ ເພິ່ນກະຊ່ອຍມາຫຼາຍເນາະ. ຖ້າເອີ່ຍຊື່ເພິ່ນຂຶ້ນມານີ້ກະຄືຊິໄດ້ຍິນຫຼາຍຄົນແຫຼະເນາະ ກັບທ່ານຜູ້ທີ່ມີຊື່ວ່າ ພໍ່ສີໄພ ບົວລຸມມະວົງເນາະ. ພໍ່ສີໄພ ບົວລຸມມະວົງນີ້ກໍ ປ້າ ພີ່ນ້ອງ ດົນນານ 2-3 ປີທີ່ແລ້ວພຸ້ນແຫຼະ ເພິ່ນຊົດຊ່ວຍຜ່ານທາງຊ່ອງຂອງບ່າວຈັນເຂົ້າມານະເນາະ. ອາດມີລືມເອີ້ນຊື່ເອີ້ນສຽງແດ່ ບາງເທື່ອກໍຊື້ໄປຜິດໄປຖືກແດ່ໃຫ້ເພິ່ນຫັ້ນນະເນາະ. ກະກາບຂໍໂທດຂໍອະໄພເດີພໍ່ເດີ. ມື້ນີ້ພໍ່ເພິ່ນຮ່ວມກິນທານນຳພໍ່ບ່າວຈັນ 1 ລ້ານ ເພິ່ນວ່າ ແລ້ວກະພໍ່ເພິ່ນແບ່ງໄປ ຄວາມຈິງແລ້ວນັ້ນ ພໍ່ເພິ່ນບໍ່ໄດ້ສົ່ງມາກິນທານໂດຍສະເພາະເນາະ. ເພິ່ນບໍ່ໄດ້ເບິ່ງຄລິບ ເພິ່ນວ່າສົ່ງມາແຫຼະ ເພິ່ນຊິໃຫ້ໄປຫານ້ອງອັນທີ່ວ່າຖອດເກີບຍ່າງຂາຍໜໍ່ໄມ້ນຳທາງນະ ພີ່ນ້ອງເອີຍ ນ້ອງນົກນ້ອຍນະເນາະ. ເພິ່ນວ່າຊິໃຫ້ຊື້ສົ້ງຊື້ເສື້ອໄປໃຫ້ລາວ ແຕ່ວ່າມາເຫັນຄລິບເຮົາລ່າສຸດ ເພາະວ່າອັນນັ້ນວ່າພໍ່ເສຍ ເພິ່ນວ່າ ພີ່ນ້ອງ ເພິ່ນກໍໄດ້ໃຫ້ແບ່ງກັນຄົນລະເຄິ່ງເນາະ ທຳບຸນນຳພໍ່ເຄິ່ງໜຶ່ງ ແລ້ວກະຊື້ສົ້ງຊື້ເສື້ອໄປໃຫ້ນ້ອງນົກນ້ອຍນັ້ນເຄິ່ງໜຶ່ງເນາະ. ເພິ່ນສົ່ງມາ 100 ພີ່ນ້ອງເອີຍ ກະຄົນລະລ້ານເນາະ. ກະຂໍຂອບຂອບໃຈພໍ່ສີໄພຫຼາຍໆເດີເນາະ ພີ່ນ້ອງເອີຍເນາະ ກະຂໍຂອບຂອບໃຈຫຼາຍໆ. ແລ້ວກະທ່ານຕໍ່ມາບາດນີ້ ພີ່ນ້ອງເອີຍເນາະ ເປັນທາງພະອາຈານທາງໄທ ພີ່ນ້ອງເອີຍເນາະ ທີ່ວ່າເພິ່ນເຄີຍມອບໂຕະນັກຮຽນ ຫຼືວ່າອຸປະກອນການຮຽນ ຫຼືວ່າ ໂອ້ ພີ່ນ້ອງກໍຊື້ຢູ່ຊື້ກິນຫຼາຍຢ່າງເນາະ ເພິ່ນກະເອື້ອເຟື້ອເຜື່ອແຜ່ຄົບເບິດເລີຍ ທັງພີ່ນ້ອງທາງບ່າວຈັນ ແລ້ວກະພີ່ນ້ອງທາງແມ່ນ້ອງເຊີເນາະ ທັງສອງຝັ່ງສອງຝ່າຍ ເພິ່ນກະບໍ່ໄດ້ລຳອຽງ ໄດ້ກັນຄົບເບິດເລີຍ ພີ່ນ້ອງເອີຍເນາະ. ແຕ່ວ່າບ່າວຈັນບໍ່ໄດ້ອ່ານຊື່ອ່ານສຽງເພິ່ນ ອ່ານແຕ່ວ່າພະອາຈານນະພໍເນາະ. ເພິ່ນກະພະອາຈານຝັ່ງໄທ 2,000 ບາດ ພີ່ນ້ອງເອີຍ ເພິ່ນຮ່ວມກິນທານນຳຕູ້ພໍ່ເນາະ. ແລ້ວກະຜູ້ຕໍ່ມານີ້ກະ ປ້າ ອັນນີ້ກະຍິ່ງດົນນານ ອັນນີ້ພີ່ນ້ອງເອີຍ ກັບແມ່ນ້ອຍ ພໍ່ມອນເນາະ. ໂອ້ ຕັ້ງແຕ່ລຸ້ນບ່າວຕຽງບຸກເບີກບ້ານດົງໝາກງຽວແລກໆ ພີ່ນ້ອງ ໄດ້ຍິນຊື່ຍິນສຽງນີ້ ນີ້ຖືວ່າ ໂອ້ຍເນາະ ໂດຍສະເພາະພໍ່ຕູ້ປຸ່ນ ເພິ່ນມັກເຮັດບຸນນຳ ພີ່ນ້ອງເອີຍ. ຮອບນີ້ເພິ່ນ ຮອບນີ້ເພິ່ນຮ່ວມກິນທານນຳຕູ້ພໍ່ 2,000 ບາດເນາະ 2,000 ບາດເດີເນາະ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ທາງແມ່ນ້ອຍເນາະ ພໍ່ມອນ ພີ່ນ້ອງເອີຍ. ແລ້ວກະອ້າຍອ້ວນເນາະ ຫຼືວ່າພີ່ເພິ່ນນັ້ນ ບໍ່ແມ່ນຊື່ອ້ວນດອກ ອັນນີ້ຊື່ດິນເພິ່ນເນາະ ເອີ້ນເພິ່ນພີ່ອ້ວນ ເພິ່ນຮ່ວມກິນທານນຳ 1000 ບາດ ແລ້ວກະແມ່ໃຈດີຈາກຝັ່ງໄທເນາະ ເພິ່ນຮ່ວມກິນທານນຳ 2000 ບາດ ພີ່ນ້ອງເອີຍ ແລ້ວກະພີ່ລິນລີ້ເນາະ 500 ແລ້ວກະພະອາຈານ ພະຄູພະອາຈານອີກທ່ານໜຶ່ງ 500 ຄືກັນ ພີ່ນ້ອງເອີຍເນາະ ກະບໍ່ໄດ້ເອີ່ຍຊື່ເອີ່ຍນາມເພິ່ນເນາະ ກະຄຳວ່າອ່ານຜິດພາດປະການໃດກະກາບຂໍໂທດຂໍອະໄພເບິດສູ່ຜູ້ສູ່ຄົນເດີເນາະ ມີແຕ່ວ່າເບິດເທົ່ານີ້ ພີ່ນ້ອງເອີຍ ຍອດທີ່ເພິ່ນຮ່ວມສົມທົບກິນທານເຂົ້າມາເນາະ ລວມເປັນເງິນກີບບາດນີ້ ທັງໝົດທັງມວນເລີຍເນາະ. ອັນນີ້ອ່ານສະເພາະອັນວ່າທີ່ເພິ່ນກິນທານນຳເຈົ້າບໍ່? ແມ່ນ. ບໍ່ໄດ້ນຳທີມງານບໍ່? ແມ່ນ ບໍ່ແມ່ນເນາະ ທີມງານຕ່າງຫາກ ນຳທີມງານຕ່າງຫາກ ທີມງານເພິ່ນກະ ທີມງານນີ້ເພິ່ນຊິຖ່າຍຄລິບຂອງເພິ່ນມາແລ້ວແມ່ນບໍ່? ແມ່ນ ເພິ່ນຊິມາມອບໃຫ້ຕູ້ແມ່ໂດຍຕົງ ອັນນັ້ນ ອັນນີ້ສະເພາະເພິ່ນຜ່ານທາງຊ່ອງຂອງບ່າວຈັນເອງເນາະ ແມ່ນ ກະຊິມີທາງເອື້ອຍດິນດີ ແມ່ ອ່ານວ່າເອື້ອຍປານີເນາະ ເອື້ອຍປານີ ແມ່ວຽງຄຳ ພີ່ນ້ອງເອີຍ ແລ້ວກະຫຼາຍໆທ່ານເນາະ ທີ່ວ່າເພິ່ນສົ່ງຜ່ານທາງອື່ນ ແລ້ວກະມີທັງແມ່ຮັກແມ່ເນາະ ທາງນັ້ນກະຫຼາຍ ພີ່ນ້ອງເອີຍ ເພິ່ນ ຄົນທີ່ເພິ່ນເຂົ້າມາມອບເນາະ. ແມ່ນ ແຕ່ວ່າເພິ່ນຜ່ານທາງໝູ່ເພື່ອນທາງນັ້ນເນາະ ອັນນີ້ສະເພາະຂອງທາງບ່າວຈັນກະລວມຍອດເປັນເງິນກີບ ພີ່ນ້ອງເອີຍເນາະ ຕົກຢູ່ 28,440,000 ກີບ 28,440,000 ກີບເນາະ ກະເງິນບາດກະຈັກເປັນເທົ່າໃດແຫຼະ ປະມານ 30,000 ກວ່າບາດເນາະ ປະມານ 30,000 35,000 ປະມານນັ້ນແຫຼະ ກະແລ່ນໄລ່ ແລ່ນໄລ່ແບບໄລ່ແລ່ນແດ່ ພີ່ນ້ອງເອີຍ ປະມານນັ້ນ ຈັກໜ້ອຍຊິວ່າ ປ້າ ຮອດ 28 ລ້ານພຸ້ນບໍ່ເນາະ ພີ່ນ້ອງທາງຝັ່ງໄທນີ້ ເພິ່ນຢາກສັບສົນແດ່ໜ້ອຍໜຶ່ງ ເພາະວ່າສະກຸນເງິນບໍ່ຄືກັນ ອັນນີ້ສະເພາະຂອງທາງບ່າວຈັນ ແລ້ວກະບໍ່ໄດ້ລວມ ຮອດ 40,000 ພຸ້ນ ແມ່ນແຫຼະຊັ້ນເນາະ ປະມານນັ້ນ ພີ່ນ້ອງເອີຍ ອັນນີ້ສະເພາະທາງບ່າວຈັນ ແລ້ວກະທາງນ້ອງໆແດ່ ທາງໝູ່ເພື່ອນແດ່ ແລ້ວກະຍາດຕິພີ່ນ້ອງເນາະ ທາງບ້ານທາງເມືອງເຮົາເບິດ ເກືອບເບິດບ້ານ ພີ່ນ້ອງເອີຍ ອັນນັ້ນກະຍັງບໍ່ທັນໄດ້ລວມຍອດທັງເບິດເນາະ ພີ່ນ້ອງເນາະ ກະດຽວຈັ່ງລວມໆກັນມາ ແລ້ວກະຊິຫັກຄ່າໃຊ້ຈ່າຍອອກ ແລ້ວກະຊິເກັບໄວ້ບາດນີ້ ພີ່ນ້ອງ ອັນນີ້ແຫຼະ ສະເພາະຂອງທາງບ່າວຈັນເນາະ ໄລ່ໃຫ້ອັນຕູ້ແມ່ເພິ່ນແບບນອນແລ້ວ ພີ່ນ້ອງເອີຍ ບໍ່ເປັນຫຍັງເນາະ ນີ້ແຫຼະ ພີ່ນ້ອງເອີຍເນາະ ເປັນຈຳນວນເງິນກີບ ແລ້ວກະເງິນບາດຢູ່ນຳແມ່ນ້ອງເຊີເພິ່ນເນາະ ໂດຍ ດຽວຊິໂອນລວມໆກັນແລ້ວກັນ ອັນນີ້ສະເພາະນຳບ່າວຈັນ ໄປເນາະ ທຳບຸນນຳລາວຕໍ່ ແມ່ນ ຫັກຄ່າຮີບຄ່າໂລງ ພີ່ນ້ອງເອີຍ ຄ່າໃຊ້ຈ່າຍເນາະ ຄ່າໃຊ້ຈ່າຍ ຄ່ານ້ຳຄ່າໃນ ຄ່າຊື້ຊີ້ນຊື້ໄຂ່ແຫຼະເນາະ ປາແດກແປ້ງນົວອອກ ແລ້ວກະມັນຍັງເທົ່າໃດ ດຽວຊິເກັບໄວ້ ເອົາໄວ້ເຮັດບຸນແຈກບາດນີ້ ພີ່ນ້ອງເອີຍເນາະ ແຈກເຂົ້າໃຫ້ເພິ່ນແຫຼະ ພີ່ນ້ອງເນາະ ເປັນສິ່ງດຽວທີ່ວ່າພວກລູກໆທີ່ຈະພາກັນເຮັດໃຫ້ເພິ່ນໄດ້ຫັ້ນນະ ເນາະ ກະເພິ່ນກະເສຍໃນໄປຮັບໂທດເນາະ ລະຫວ່າງໃສ່ໂທດຢູ່ ພີ່ນ້ອງເອີຍ ກະນີ້ແຫຼະ ຈັ່ງວ່າຄິດແລ້ວກະເສົ້າຢູ່ ທາງບ່າວຈັນກະໄດ້ ບາງເທື່ອກິນເຂົ້າຢູ່ກຳລັງແຊບໆນີ້ ພີ່ນ້ອງ ພໍຄິດຄຳນັ້ນຂຶ້ນມາ ເຮົາກະອີ່ມເນາະ ແບບວ່າພໍ ມີແຕ່ມື້ເຮົາເຮັດບຸນຫັ້ນກະເຮັດໃບນັ້ນໃຫ້ແມ່ລາວ ໃຫ້ແມ່ລາວວ່າ ຂໍໂທດຂໍອະໄພພີ່ນ້ອງເອີຍເນາະ ນີ້ແຫຼະ ຄືຊິເປັນມື້ນີ້ ເພິ່ນດົນເຕີບຢູ່ດອກ ພີ່ນ້ອງເອີຍເນາະ. ບາງເທື່ອກະເພິ່ນອາດຈະເບິ່ງເຮົາຢູ່ກໍໄດ້ເນາະ ຕອນນີ້ກໍໄດ້ ແຕ່ວ່າລາວເຂົ້າມາບໍ່ໄດ້ ພີ່ນ້ອງເອີຍ. ເພິ່ນເປັນອີກໂລກໜຶ່ງແລ້ວ. ກັບມາບ້ານກະບໍ່ຍ່າງມານະພີ່ນ້ອງ ບໍ່ໄດ້ຍ່າງມາເນາະ ນອນມາ. ລູກໆກະຕັ້ງອົກຕັ້ງໃຈພີ່ນ້ອງເອີຍ ວ່າຊິໄປຮັບເອົາເນາະ ໃນແບບສະຫງ່າຜ່າເຜີຍ ແບບພົ້ນຄະດີອອກມາຫັ້ນນະ ແບບບໍ່ເປັນແບບຊີ້ຫັ້ນນະເນາະ. ແຕ່ວ່າເພິ່ນແບບທົນບໍ່ໄຫວພີ່ນ້ອງເອີຍ ໄດ້ຈາກໄປໃນອາຍຸນາມ 52 ປີເນາະ ແລ້ວກະຍັງມາໃຫ້ໂຊກໃຫ້ລາບລູກອີກຫັ້ນນະເນາະ. ລູກກະຊື້ອາຍຸພໍ່ ພີ່ນ້ອງ ຫຼິ້ນຫວຍເບິ່ງ ລອງເບິ່ງເນາະ ວ່າມັນຊິ ເພິ່ນກະຊິບອກເລກບອກຫວຍອີ່ຫຼີບໍ່ຫັ້ນນະເນາະ. ກະລອງເບິ່ງຊື່ໆ ບໍ່ໄດ້ວ່າຊື້ຫຼວງຊື້ຫຼາຍ ໄດ້ 50 ພັນ ພີ່ນ້ອງເອີຍ ຖືກນຳພໍ່ເນາະ. ກະຊື້ບຸນມາເນາະ ກັບມັນບັດຂ້ອງກັບເລກມ້າແດ່ຫັ້ນນະ ພີ່ນ້ອງເອີຍ ກະເລີຍຖືກເນາະ. ອັນນີ້ກະ ໂອ້ຍ ຊິເຮັດແນວໃດ? ນັ້ນແຫຼະ ມີແຕ່ຊິເອົາເງິນສ່ວນທີ່ພໍ່ແມ່ພີ່ນ້ອງເນາະ ແມ່ຮັກພໍ່ຮັກ ທັງພະອາຈານ ພີ່ນ້ອງເອີຍ ທັງເບິດທັງມວນນີ້ກະຊິໄດ້ເກັບນຳ ທ້ອນໂຮມໄວ້ນຳນ້ອງສາວເນາະ. ເພິ່ນລວມກັບຕູ້ແມ່ພຸ້ນແຫຼະ ພີ່ນ້ອງເອີຍ ທີ່ອັນນັ້ນກະ ຫັກເຫຼືອເທົ່າໃດກະໃຫ້ເພິ່ນໃຊ້ຈ່າຍ ມູນນິທິອັນວ່າທີ່ເພິ່ນ ອັນນີ້ກະມາສົ່ງມື້ນັ້ນກະວ່າຈັນ ເງິນກະບໍ່ໄດ້ຕິດຖົງຕິດໄຖ່ຫຼາຍ ພີ່ນ້ອງເອີຍ ໃຫ້ອ້າຍເພິ່ນ 2 ລ້ານ ອັນນັ້ນກະເນາະ ອັນນັ້ນກະບໍ່ເປັນຫຍັງ ອັນນັ້ນວ່າຈັນຈ່າຍໃຫ້ພໍ່ໄປແລ້ວນະ ພີ່ນ້ອງ ກະບໍ່ໄດ້ຫຍັງເນາະ ບໍ່ໄດ້ຫັກບໍ່ໄດ້ຫຍັງເອົາ. ອັນນີ້ກະເງິນສ່ວນເພິ່ນທຳທານມາກະຊິຍົກໃຫ້ພໍ່ເບິດເລີຍເນາະ ເຫຼືອເທົ່າໃດກະມີແຕ່ຊິໂຮມໄວ້ເຮັດບຸນ ພີ່ນ້ອງເອີຍ. ແລ້ວກະນ້ຳທາງບ່າວແສນເນາະ ມື້ນີ້ກະມີທາງບ່າວແສນເພິ່ນມາເປັນສະພານບຸນໃຫ້ທາງແມ່ເກື້ອ ພີ່ນ້ອງເອີຍເນາະ. ກະແມ່ເກື້ອເພິ່ນກະ ໂອ້ ເນາະ ເພິ່ນຮ່ວມກິນທານມານຳບ່າວສະພານທັງຊ່ອງບ່າວແສນເນາະ ລວມ 600 ກວ່າຫຼຽນ ເພິ່ນວ່າ ພີ່ນ້ອງເອີຍເນາະ ກະເປັນເງິນກີບເຮົາກະປະມານ 13 ລ້ານ ແລ້ວກະນ້ຳ 65 ແພັກເນາະ. ກະຂອບພະຄຸນ ຂອບອົກຂອບໃຈທາງແມ່ເກື້ອເດີເນາະ ຢູ່ທາງຝຣັ່ງເສດ ທີ່ຮ່ວມກິນທານນຳພໍ່ຂອງລູກເນາະ. ແມ່ເພິ່ນກະຕັ້ງແຕ່ດົນໄດ໋ ພີ່ນ້ອງເອີຍເນາະ ໄດ້ຍິນຊື່ສຽງຮຽງນາມແມ່ເພິ່ນນີ້ກະເກືອບວ່າ ຕັ້ງແຕ່ເຮົາເກີດເນາະ ຕັ້ງແຕ່ເກີດເປັນສາຍຢູທູບວ່າຊັ້ນຊະ ແມ່ເພິ່ນກະຖືວ່າຊັບພອດພວກເຮົາໂດຍຕະຫຼອດມາ ເບິ່ງແຍງ ຄອຍເບິ່ງຄອຍຊົມຢູ່ຕະຫຼອດວ່າຊັ້ນ ແມ່ເພິ່ນກະໄດ້ເນາະ. ກະ ໂອ້ ຂໍໃຫ້ແມ່ໝັ້ນຍືນເດີແມ່ເດີເນາະ ຂໍປາສະຈາກໂລກໄພໄຂ້ເຈັບເນາະ ໃຫ້ລ່ຳໃຫ້ລວຍ ທານມື້ເຊົ້າໄຫຼເຂົ້າມື້ແລງ ທານສ່ຳນີ້ໃຫ້ໄຫຼຄືນຫາແມ່ຄືເກົ່າເດີເນາະ ສາທຸເນາະ. ນີ້ໄດ໋ ມີແຕ່ລວບລວມ ແລ້ວກະເກັບໄວ້ນຳ ເຄີຍເອົາອິນ ນຳນ້ອງເພິ່ນເນາະ ໃຫ້ນ້ອງເພິ່ນເອົາເກັບໄວ້ ນີ້ແຫຼະ ກະເປົາແມວນີ້ພຸ້ນ ເດ້ ນີ້ແຫຼະເນາະ ເປັນເງິນສົດ ລະຫວ່າງທີ່ ອັນນີ້ຂອງຊາວບ້ານເພິ່ນມາກິນທານນຳເນາະ. ແມ່ນ ຊາວບ້ານກະມີຫຼາຍ ເກືອບເບິດບ້ານພີ່ນ້ອງເອີຍເນາະ ມາຫຼາຍໆ. ທາງຕູ້ພໍ່ກະຄືຊິດີອົກດີໃຈທີ່ວ່າໝູ່ຄູ່ເພິ່ນບໍ່ໄດ້ອັນນັ້ນ ບໍ່ໄດ້ປະບໍ່ໄດ້ຖິ້ມ. ເຮັດນີ້ໄດ້ຊະ. ອາການທີ່ເປັນໄປຊີ້ນີ້ກະຍັງຄືວ່າຈັນຄິດວ່າມັນຊົງຊິຢູ່ນຳວ່າຈັນອີກດົນແຫຼະເນາະ ທີ່ວ່າຮູ້ສຶກແບບເສຍໃຈນີ້ນະພີ່ນ້ອງເອີຍ ທີ່ບໍ່ໄດ້ດູແລພໍ່ເນາະ ໃນມື້ທີ່ເພິ່ນສິ້ນໃຈເນາະ ແລ້ວກະບໍ່ຮູ້ບໍ່ເຫັນເລີຍວ່າເພິ່ນລົ້ມເພິ່ນເສຍແນວໃດຫັ້ນນະພີ່ນ້ອງເອີຍ. ສິ່ງທີ່ວ່າຈັນຄິດມາແລ້ວມັນຕ່ຳຫັ້ນນະ ແບບເພິ່ນຢູ່ຂ້າງໃນຫັ້ນກະ ທຸກແລ້ວນະ ທຸກອີກເນາະ ສະພາບແວດລ້ອມ ສະພາບຈິດໃຈ ແລ້ວກໍບອດຕອນເສຍອີກນະ. ຕອນເສຍນີ້ກໍຈັກເພິ່ນຊິຄິດແນວໃດຕອນນັ້ນນະ ເພິ່ນຊິເຂົ້າໃຈລູກໆຢູ່ບໍ່ຫັ້ນນະ ພີ່ນ້ອງເອີຍ. ເພິ່ນຊິເອີ້ນຊິຫາໃຜນະຕອນນັ້ນຫັ້ນນະເນາະ. ບາງເທື່ອ ໂອ້ຍ ເພິ່ນກໍຊິເອີ້ນລູກເອີ້ນເມຍແຫຼະເນາະ ເອີຍ ຢາກກິນນັ້ນຢາກກິນນີ້ເດ້ນະ ຢາກກິນນ້ຳກິນໃນນະ ບໍ່ໄດ້ມີຜູ້ໃດຕັກນ້ຳໃສ່ປາກລາວຕອນລາວສິ້ນລົມ ພີ່ນ້ອງເອີຍ. ຈັ່ງໄປຈາກລູກຈາກເຕົ້າອີ່ຫຼີ. ກະບັດມາກະໄປຖິ້ມໄປປົງເພິ່ນກະງ່າຍ ພີ່ນ້ອງເອີຍເນາະ. ຟ້າກະເປີດ ຮົ່ມເຢັນ ໄປສະດວກສະບາຍ ບໍ່ມີລົມບໍ່ມີແລ້ງເນາະ ບໍ່ໄດ້ໄໝ້ລຸກລາມໄປທາງອື່ນ. ຖືວ່າພໍ່ກະ ເພິ່ນກະຢູ່ໃນກອບຢູ່ ພີ່ນ້ອງເອີຍ. ຍັງຄິດຢູ່ໄດ໋ ດຽວນີ້ເນາະ ຍັງຄິດຢູ່ວ່າເພິ່ນເຂົ້າໄປຫຼິ້ນໆໄດ໋ ພີ່ນ້ອງເອີຍເນາະ. ເພາະວ່າທາງທຸພໍ່ເພິ່ນກະຄືວ່າບໍ່ໄດ້ເຮັດແບບໄດ້ເງິນໄດ້ຄຳຫັ້ນນະເນາະ. ເພິ່ນກະຫຼິ້ນປອກໆແປກໆຂອງລາວ ເຮັດວຽກເຮັດງານຊື່ໆ ວ່າຄິດວ່າເພິ່ນໄປຄືຊິອອກມາງ່າຍຢູ່ດອກ ໂທດກໍຄືບໍ່ໄດ້ໜັກຫັ້ນນະ. ແລ້ວເພິ່ນມາເປັນແບບຊີ້ເນາະ ເພິ່ນອາດຈະຖືມາສ່ຳນີ້ອີ່ຫຼີ ຄືເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ. ນີ້ແຫຼະ ມີແຕ່ທາງລູກກະມີແຕ່ຊິສັນຍານີ້ແຫຼະ ພີ່ນ້ອງເອີຍເນາະ ວ່າຊິເບິ່ງຊິແຍງໄຮ່ນາຕາກ້າ ງົວຄວາຍ ຫຼືວ່າພໍ່ແມ່ເນາະ ນ້ອງນຸ່ງລູກຫຼານ ຕາມທີ່ຜູ້ຢູ່ນີ້ແຫຼະ ພີ່ນ້ອງເອີຍເນາະ ເທົ່າທີ່ຈະເຮັດໄດ້ວ່າຊັ້ນກໍໄດ້ ຊິເບິ່ງຊິແຍງແທນພໍ່ແຫຼະເນາະ ຊິຄອຍຫັດຄອຍເບິ່ງຄອຍສອນ ຊິບໍ່ໃຫ້ມັນຕົກມັນເຮ່ຍໄປທາງອື່ນ ໄຮ່ນາຕາກ້າກໍໄດ້ເນາະ ຊິເບິ່ງໃຫ້ດອກພໍ່ເອີເນາະ ບໍ່ຕ້ອງຫ່ວງກັງວົນ. ທາງນາກະ ແຕ່ກ່ອນກະຄືພໍ່ເພິ່ນເຄີຍແບ່ງຂາຍ ພີ່ນ້ອງ ເຄີຍແບ່ງປິ່ນປົວຕູ້ແມ່ ແມ່ຕູ້ທວດ ຕອນນັ້ນເພິ່ນປ່ວຍ ເພິ່ນບໍ່ສະບາຍເດ້ ພໍ່ເພິ່ນຫາເງິນຫາຄຳບໍ່ທ່ວງບໍ່ທັນ ເພິ່ນກະແບ່ງໄປສອງຕອນເນາະ ບ່າວຈັນກະຕາມຊື້ມາເບິດແລ້ວເນາະ ເປັນພື້ນດຽວກັນເບິດ ບາດນີ້ບໍ່ມີໃຜມາຊິງເອົານະ ກະຖືວ່າເຮັດຮອດຂັ້ນໜຶ່ງແລ້ວວ່າຊັ້ນກະໄດ້ ໃຫ້ມັນເປັນແຜ່ນດິນດຽວ ໃຫ້ເປັນຂອງທີ່ພໍ່ເຄີຍເຊົ່າເຄີຍສ້າງມາຫັ້ນແຫຼະເນາະ ຕາມເອົາເບິດແລ້ວ. ແລ້ວກະຊິນີ້ແຫຼະ ພີ່ນ້ອງເອີຍ ຊິເຮັດບຸນເນາະ ຊິທຳບຸນທຳທານໄປເລື້ອຍໆນີ້ແຫຼະ ຊ່ອຍຄູ່ຊ່ອຍຄົນໄປ ຈົນທີ່ວ່າຈະເຮັດບໍ່ໄດ້ພຸ້ນແຫຼະ ພີ່ນ້ອງເນາະ. ຕາບໃດທີ່ວ່າຍັງມີ FC ຍັງມີພໍ່ແມ່ໃຈດີທີ່ຄອຍສະໜັບສະໜູນຢູ່ແບບຊີ້ ກະທາງບ່າວຈັນກະຊິຂໍເດີນທາງນີ້ຈົນກວ່າຈະເຮັດບໍ່ໄດ້ພຸ້ນແຫຼະ ວ່າຊັ້ນຊະ. ຄອບຄົວເພິ່ນກະຊັບພອດພໍ່ແມ່ ນ້ອງອ້າຍ ນ້ອງແມ່ ລູກເມຍ ປ້າລຸງ ພີ່ນ້ອງເອີຍ ເພິ່ນກະຊັບພອດຕະຫຼອດມາ. ໄຮ່ນາຕາກ້າກະເພິ່ນກະບໍ່ໄດ້ວ່າໃຫ້ໄປເຮັດຊົງໄປຊ່ອຍຈັ່ງຊັ້ນຈັ່ງຊີ້ນະ ເພິ່ນກະສະຫຼະເວລາໃຫ້ອີ່ຫຼີ ພີ່ນ້ອງເອີຍ. ກະນັ້ນແຫຼະ ເຮັດໄດ້ເຮັດດີ ທຳທີ່ຈະເຮັດໄດ້ນີ້ແຫຼະເນາະ. ມີແຕ່ແນວນັ້ນແຫຼະຊະ ຄລິບນີ້ກໍໄດ້ ມີແຕ່ຊິນອນອົບອຸ່ນແມ່ກ່ອນມື້ນີ້. ແມ່ເພິ່ນເມື່ອຍ ພີ່ນ້ອງເອີຍ ເພິ່ນນອນ ມື້ຄືນນີ້ລາວກໍບໍ່ໄດ້ນອນ ຕາມເບິ່ງ ເວົ້າອອບໆເບິດຄືນ. ພັກຜ່ອນມື້ນີ້ ແລ້ວມື້ອື່ນລາວກໍຊິໄປ ຊ່ອຍວຽກເພິ່ນ ມີບຸນອີກ ພີ່ນ້ອງ ມື້ອື່ນ ຊິບໍ່ໄດ້ນອນອີກແລ້ວມື້ອື່ນ. ເອີຍເນາະ ແຕ່ດີທີ່ລາວມີໝູ່ຫັ້ນແຫຼະ ລາວຈະໄດ້ບໍ່ຄິດຫຼາຍ. ບິດບຸນ ພີ່ນ້ອງເອີຍ ບິດບຸນ ກະຊິພາກັນອັນນ່າຕາມໃຫ້ເດີ ທີ່ວ່າແມ່ ທີ່ວ່າພໍ່ເພິ່ນຝາກຝັງມາເນາະ ຊື້ເສື້ອ ຊື້ຜ້າໃຫ້ທາງນ້ອງນົກນ້ອຍ ກະຟັງເບິ່ງອຸ່ນຈັກແລ້ວບຸນພີ້ແຫຼະ ພີ່ນ້ອງເອີຍ. ບາງເທື່ອກະຊິຂຶ້ນຈັກມື້ສອງມື້ກ່ອນຊິຮອດປີໃໝ່ເນາະ ຢ້ານວ່າມັນເຫິງໂພດ ຢ້ານວ່າເພິ່ນຢາກໃຫ້ຂອງຂວັນນ້ອງໆເພິ່ນ ວັນຄຣິສມາດນະ ພີ່ນ້ອງ. ຢູ່ອີກມື້ອື່ນ ເຮັດບຸນນຳເພິ່ນກ່ອນ ດຽວຊິຂຶ້ນໄປເກັບງານໃຫ້ເດີພໍ່ເດີເນາະ. ເອົາ ຊັ້ນ ຫາຫຼັບຫານອນກ່ອນບາດນີ້ ພັກຜ່ອນກ່ອນ ທາງບໍ່ຈັນກໍໄດ້ນະ. ຈັກໜ້ອຍກໍຕື່ນໄປຊ່ອຍວຽກເພິ່ນ. ເອົາ ສະ ພີ່ນ້ອງເອີຍ ຂໍຂອບມຸກຂອບໃຈເດີເນາະ ທ່ານຜູ້ທີ່ບໍ່ຈັນໄດ້ອ່ານໄດ້ເອີ່ຍໄປເມື່ອກີ້ນີ້ເນາະ ຖ້າອ່ານຜິດພາດປະການໃດກໍກາບຂໍໂທດຂໍອະໄພເນາະ. ມີແຕ່ຈັກຊິຫາຄຳໃດມາອວຍພອນອວຍໄຊໃຫ້ພີ່ນ້ອງເອີຍເນາະ ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊນີ້ແຫຼະພີ່ນ້ອງເນາະ ຕອບບຸນແທນຄຸນເດີເນາະ. ຂໍຂອບມຸກຂອບໃຈ ຂໍຂອບພະຄຸນຫຼາຍໆເນາະ ແມ່ພໍ່ໃຈດີ ແມ່ຮັກພໍ່ຮັກ ເອື້ອຍຮັກ ທັງພະອາຈານເນາະ ທັງຝັ່ງໄທ ແລະ ຝັ່ງລາວ ຝັ່ງຕ່າງປະເທດ ພີ່ນ້ອງເອີຍ ກໍຂໍໃຫ້ຢູ່ດີມີແຮງເນາະ ຢູ່ເຢັນເປັນສຸກ ມີແຕ່ຄວາມສຸກຄວາມຈະເລີນເນາະ ສຸກໃນກາຍ ສະບາຍໃນໃຈ ປາດຖະໜາສິ່ງໃດເນາະ ຄິດສິ່ງໃດຢູ່ກໍຂໍໃຫ້ປະສົບຜົນສຳເລັດ ສົມບັງສິ່ງວາດໄວ້ເນາະ ຕະຫຼອດເຖິງເໜືອຮອດໃຕ້ ພີ່ນ້ອງເອີຍ ໄປທາງໃດມາທາງໃດດ້ວຍຄວາມຕະຫຼອດປອດໄພເນາະ ຈະເລີນຮຸ່ງເຮືອງໜ້າທີ່ການງານ ໂຊກໝານ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເດີເນາະ. ເອົາ ສາທຸ ກໍຂໍຂອບໃຈຫຼາຍໆ ຜູ້ທີ່ເບິ່ງທີ່ຊົມ ບໍ່ໄດ້ຊ່ອຍເປັນປັດໄຈ ຊ່ອຍເບິ່ງຊ່ອຍຊົມພວກເຮົາ ກະສ່ຳເຮັດບຸນໃຫ້ທານນຳກັບພວກເຮົາຄືກັນເນາະ. ຂໍຂອບໃຈເບິດສູ່ຜູ້ສູ່ຄົນນຳ. ສະບາຍດີ ຄລິບນີ້ພີ່ນ້ອງເອີຍເນາະ ໄປແລ້ວ ໄປ.